ກ່ອນນັ້ນ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ປັດຈຸບັນນີ້ກໍຢູ່ໃນການເດີນສວນສະໜາມກ້ອນກຳລັງ ຈຸທຸງຊາດທຸງພັກ ແມ່ນກ້ອນກຳລັງທຸງຊາດທຸງພັກປະຊາຊົນປະຕິວັດລາວ, ກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ, ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດທຸງພັກ ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິວັດ ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປ່ງແສງແຮງກ້າສະຫວ່າງໄສວ. ກ້ອນຂະບວນສະຫະພັນນັກຮົບເກົ່າແຫ່ງຊາດລາວ. ນັກຮົບເກົ່າແຫ່ງຊາດລາວເປັນອົງການຈັດຕັ້ງການເມືອງສັງຄົມ ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ເຕົ້າໂຮມເອົາບັນດານັກຮົບປະຕິວັດທີ່ອົງອາດກ້າແກ່ນ ທີ່ຜ່ານການສຸກຫຼໍ່ໃນແປວໄຟສົງຄາມ ຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ແລ້ວຫຼາຍທົດສະວັດ. ສະຫະພັນນັກຮົບແຫ່ງຊາດລາວ ເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ດ້ວຍການເສີມຂະຫຍາຍມູນເຊື້ອສາມດີ ຫົກຮັກສາຂອງຕົນເອງ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພັກເຮົາຕະຫຼອດໄປ. ຕໍ່ດ້ວຍກ້ອນທຸງໄຊກອງທັບປະຊາຊົນລາວ. ກ້ອນທຸງໄຊກອງທັບປະຊາຊົນລາວ ເປັນສັນຍະລັກສະແດງໃຫ້ເຫັນເຖິງຜົນງານ ທາດແທ້ ມູນເຊື້ອ ວິລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບເພີ່ມທະວີການປັບປຸງກໍ່ສ້າງໃຫ້ເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ສົມກຽດ, ສົມເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ກອງທັບເຮົາໄດ້ຕີຕ້ານການຮຸກຮານຂອງຈັກກະພັນລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ລຸກເລັ່ງເຕັງມືຂາຍຊາດຂອງພວກເຂົາໃຫ້ປະລາໄຊຢ່າງຮາບຄາບ, ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ, ມີແບບແຜນທັນສະໄໝສົມກຽດ, ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ກ້ອນກຳລັງໄຟເພດຍິງ 369. ກ້ອນກຳລັງໄຟເພດຍິງ 369 ແມ່ນສັນຍະລັກແຫ່ງມູນເຊື້ອຂອງກຳລັງໄຟເພດຍິງກອງທຳອິດ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ, ປິດລັບລ່ອນຕີ, ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຮົບອື່ນໆບຸກຕີສັດຕູ. ໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືໄລຍະສ້າງສາ ແລະ ພັດທະນາປະເທດຊາດ, ທະຫານຮາບຕີພິເສດກໍໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະລວມຂອງກອງທັບ ແລະ ປະຊາຊົນລາວ. ກ້ອນເຫຼົ່າຮົບສືບຂ່າວ. ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ທັນວາ 1945 ມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູເປັນຕາທິບ, ປິດລັບ, ແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ ແລະ ຫຼ່ຽມກົນອຸບາຍມ້າງເພທຳລາຍຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກຳລັງທະຫານຊາຍແດນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 1912 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດທີ່ໃກ້ຄຽງ, ປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອມດ່ານໜ້າ ເພື່ອປົກປັກຮັກສາປະເທດຊາດ. ຕາມມາດ້ວຍກ້ອນທະຫານອາກາດຍິງ ແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ, ມີມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດຢູ່ກອງຮ້ອຍໂດດຈ້ອງ 306. ກ້ອນເຫຼົ່າຮົບລົດຖັງ ແລະ ຍານເກາະ. ເຫຼົ່າຮົບລົດຖັງ ແລະ ຍານເກາະ ໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເຫຼົ່າຮົບອື່ນໆ ສູ້ຮົບຕີຢ່າງພິລະອາດຫານໃນບັ້ນຮົບຕ່າງໆ ເພື່ອຕໍ່ສູ້ກູ້ຊາດ, ຕ້ານການຮຸກຮານຈາກຈັກກະພັດ ແລະ ລູກແຫຼງຕີນມືຂອງພວກເຂົາ. ແຫ່ງການຕໍ່ສູ້ກູ້ຊາດ ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ. ເຈົ້າ ເຫຼົ່າຮົບປືນໃຫຍ່ໜ້າດິນ ກະເຫັນໄດ້ເຖິງຄວາມອົງອາດກ້າແກ່ນ. ເຫຼົ່າປືນໃຫຍ່ໜ້າດິນ ນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ, ເຊິ່ງໄດ້ຮັບການປະກອບພາຫະນະເຕັກນິກອາວຸດທີ່ທັນສະໄໝ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງມີໄຊ. ກັນ, ສະແດງໃຫ້ມວນຊົນໄດ້ເຫັນເຖິງພາບຂອງຍົນທີ່ໄດ້ບິນໂຊໃຫ້ແກ່ມວນຊົນໄດ້ເຫັນເຖິງການສະແດງຝູງບິນ ມີ-17 ສີ່ລຳດ້ວຍກັນ ທີ່ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະກະຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ຕໍ່ດ້ວຍກ້ອນກຳລັງກອງຫຼອນ ເປັນຕົວແທນໃຫ້ແກ່ກຳລັງກອງຫຼອນໃນທົ່ວປະເທດ, ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງຢູ່ຮາກຖານ ຕິດພັນກັບພື້ນທີ່, ຕິດພັນກັບການຜະລິດ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ລະບົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນລ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ເຊິ່ງໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດ ເຂົ້າສຶກສາຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການນຳຂັ້ນສູງກໍຕ່າງປື້ມປີຕິຊົມຊື່ນໃຫ້ແກ່ການເດີນສວນສະໜາມໃນຄັ້ງນີ້. ຊັ້ນມັດທະຍົມສົມບູນ ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນທຸງໄຊປ້ອງກັນຄວາມສະຫງົບ, ກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1900. ກ້ອນກຳລັງຕຳຫຼວດຈະລາຈອນເພດຍິງ. ກຳລັງຕຳຫຼວດຈະລາຈອນເພດຍິງມີພາລະບົດບາດໜ້າທີ່ປົກປັກຮັກສາຄວາມສະຫງົບ, ຈັດສັນຄວາມເປັນລະບຽບຮຽບຮ້ອຍ, ລະບາຍການສັນຈອນ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນ, ເປີດທາງຮັບໃຊ້ປ້ອງກັນໃຫ້ແຂກຂະບວນ, ຜູ້ນຳ, ໂດຍສະເພາະກໍຄືການນຳພັກລັດຂັ້ນສູງ, ປະມຸກລັດ, ແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ເຈົ້າ, ທ່ານຜູ້ຊົມທີ່ເຫັນໃນປັດຈຸບັນນີ້, ຄວາມປະທັບໃຈຕ່າງໆ, ທັງທ່ານຜູ້ຊົມທາງບ້ານກໍຕິດຕາມຊົມເຊັ່ນດຽວກັນ. ຕາມມາດ້ວຍກ້ອນກຳລັງປ້ອງກັນສູນກາງ. ກຳລັງປ້ອງກັນສູນກາງມີພາລະບົດບາດເປັນເສນາໃນການຄົ້ນຄວ້າ, ສ້າງແຜນປ້ອງກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ. ທຸງ 50 ປີ ແລະ ແຜ່ນຄຳຂວັນ ນ້ຳໃຈທີ 2 ທັນວາ. ເປັນພາບທີ່ສວຍສົດງົດງາມກັບການບິນສະແດງຂອງຍົນ ມີ-17. ປະຊາຊົນແມ່ນກຳລັງປະກອບອາວຸດມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຄວາມຄອງຄອຍຂອງພໍ່ແມ່ປະຊາຊົນທີ່ຕິດຕາມເບິ່ງ 50 ປີທີ່ໄດ້ສະແດງທີ່ຍິ່ງໃຫຍ່ແບບນີ້. ກ້ອນກຳລັງປ້ອງກັນເຄື່ອນທີ່. ກຳລັງຕຳຫຼວດປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007 ເປັນເສນາທິການໃຫ້ການຄົ້ນຄວ້າ, ວາງແຜນການປ້ອງກັນ, ສະກັດກັ້ນ, ຕີພິເສດຂອງກຳລັງປ້ອງກັນຄວາມສະຫງົບ ເຊິ່ງເປັນກຳລັງປະຈັນບານ ເພື່ອແກ້ໄຂສະພາບເຫດການສຸກເສີນທີ່ເກີດຂຶ້ນ.